Hi everyone ສະບາຍດີທຸກຄົນ. ຕອນນີ້ເຮົາຢູ່ EP ສຸດທ້າຍ ຫຼືວ່າວິດີໂອສຸດທ້າຍຂອງການມາທ່ຽວເກາະຟູກວກກັນແລ້ວ. ໃນວິດີໂອນີ້ເຮົາຈະພາທຸກຄົນມາທ່ຽວໂຊນເໜືອ ຫຼືວ່າແກຣນເວີນັ້ນເອງເນາະ. ເຊິ່ງວ່າວິດີໂອນີ້ເຮົາຈະພາທຸກຄົນມາເລາະໆເລ່ນໆແຖວແກຣນເວີ ແລ້ວຫຼັງຈາກນັ້ນເຮົາຈະພາໄປໄນມາເກັດຢູ່ແຖວໆໂຊນກາງ. ປະມານວ່າມັດລວມກັນເລີຍເນາະ ທັງໂຊນເໜືອ ໂຊນກາງ ແລ້ວກະໂຊນໃຕ້ໃນຕອນເຊົ້າ ມື້ທີ່ເຮົາຈະແບບຈາກລາຟູກວກ. ເອົາເປັນວ່າເລີ່ມວິດີໂອກໍຄືຈະພາທຸກຄົນເນຍຂີ່ເຂົ້າໄປໃນເມືອງຂອງພາກເໜືອເນາະ ໂຊນເໜືອເນາະ ເວົ້າຜິດ. ທີ່ຈິງໂຊນເໜືອ ຫຼືວ່າແກຣນເວີກໍຈະມີອາຄວາຣຽມອີ່ຫຍັງໃຫ້ເຂົ້າ ແຕ່ວ່າເຮົາກະບໍ່ໄດ້ເຂົ້າ ເຮົາຈະແຄ່ມາເລາະຫຼິ້ນກັນທຸກຄົນ. ເລາະແລ້ວ ແລ້ວເຮົາກໍຈະໄປໄນມາເກັດຢູ່ໂຊນກາງກັນ. ຢ່າງທີ່ຮູ້ເນາະ ຢູ່ໃນຟູກວກຈະມີສອງເຈົ້າໃຫຍ່ທີ່ສຳປະທານເນາະ ກໍຄືໂຊນເໜືອກັບໂຊນໃຕ້. ໂຊນເໜືອຈະເປັນຂອງບໍລິສັດວິນກຣຸບເນາະ ແລະ ໂຊນໃຕ້ຈະເປັນຂອງບໍລິສັດຊັນກຣຸບ. ແລ້ວໃນໂຊນເໜືອລັດມັກຢ່າງໜຶ່ງ ເວລາແບບເຮົາລົງຍົນຢູ່ແອພອດ ແອພອດຈະຢູ່ແຖວໂຊນກາງ ມັນຈະມີລົດບັສຟຣີໃຫ້ຂີ່ຈາກແອພອດມາໂຮງແຮມ ຫຼື ອີ່ຫຍັງກໍຕາມແຖວໂຊນເໜືອຫັ້ນນະ. ລາວກໍເລີຍວ່າ ປ້າ ຂີ່ຟຣີຈາກໂຊນກາງໄປເໜືອ ຈາກເໜືອມາໂຊນກາງ ຄືວ່າແບບບໍລິສັດວິນກຣຸບອະ ກໍເຮັດໄວ້ດີເນາະ. ກໍຖືວ່າແບບຄັກເລີຍແຫຼະທຸກຄົນ. ອັນນີ້ຄືລັດເຂົ້າມາໃນແກຣນເວີແລ້ວ ແຕ່ວ່າລັດອະຢາກມາຫາຂອງຝາກ ກໍເລີຍມາເບິ່ງຂະໜົມຢູ່ໃນແບບມິນິມາດຫັ້ນແຫຼະ. ກໍເບິ່ງໄປເບິ່ງມາ ເຮົາກະ ທີ່ຈິງອະ ເຮົາຊື້ໄວ້ຕັ້ງແຕ່ຕອນເຮົາຢູ່ໂຊນໃຕ້ແລ້ວແຫຼະ ແຖວໃກ້ໆໂຮງແຮມເຮົາ ແຕ່ວ່າເຮົາກໍຢາກມາເບິ່ງເພີ່ມເຕີມວ່າແບບມີຜະລິດຕະພັນຫຍັງແດ່ຂອງຫວຽດປະມານນີ້ທຸກຄົນ. ເລາະໄປເລາະມາກໍເຫັນກາເຟເຫັນຊາຫຼາຍເນາະ ຫວຽດນາມເຂົາຂຶ້ນຊື່ເລື່ອງນີ້ແຮງ. ແຕ່ວ່າເຮົາກໍບໍ່ໄດ້ຊື້ຫຍັງຢູ່ໃນນີ້ ແຄ່ມາເລາະເບິ່ງຜະລິດຕະພັນ. ດຽວເຮົາຈະພາທຸກຄົນຍ່າງຊົມວິວໄປກັນຕໍ່. ຄືໂຊນເໜືອ ຫຼືວ່າແກຣນເວີຈະອອກແບບມາຄ້າຍໆອິດຕາລີທຸກຄົນ ຈະມີເຮືອໃຫ້ນັ່ງໃຫ້ຂີ່ ແຕ່ວ່າລັດກັບລຸ້ນເອື້ອຍກໍບໍ່ຂີ່ ພວກເຮົາກໍເລີຍແບບມາຂໍຊື້ນ້ຳໝາກໄມ້ກິນ ແລ້ວກໍນັ່ງຖ່າຍຮູບຫຼິ້ນໆກັນເອົາຊະເນາະ. ຄືແບບທຸກຄົນ ເຮົາໃຊ້ເວລາຈາກໂຊນໃຕ້ມາໂຊນເໜືອປະມານ 1 ຊົ່ວໂມງກວ່າໆ ຄືໄກກັນແຮງ ເກືອບແບບໄປຄົນລະຈັງຫວັດ. ແຕ່ວ່າຖ້າມາແລ້ວກໍຮູ້ສຶກວ່າໂອເຄ ມັນກໍຄຸ້ມຄ່າເນາະ. ເວລາເຮົາມາທ່ຽວ ເຮົາກໍຢາກໃຫ້ແບບໄປໃຫ້ມັນໄດ້ຫຼາຍທີ່ສຸດເທົ່າທີ່ຈະໄປ ແຕ່ວ່າຮ່າງກາຍເມື່ອຍກໍຕ້ອງໄດ້ພັກກ່ອນຫັ້ນແຫຼະ. ແຕ່ວ່າຕອນທີ່ລົມກັບຄົນຂັບແທັກຊີທີ່ຂັບແກຣັບມາສົ່ງເຮົາ ລາວກໍວ່າແບບ ສ່ວນຫຼາຍຄົນໄທເຂົາເຈົ້າມາ ເຂົາເຈົ້າກໍຈະແບບນອນຢູ່ໂຊນໃຕ້ສອງຄືນ ແລ້ວກໍນອນຢູ່ໂຊນເໜືອສອງຄືນໄດ໋. ເທົ່າທີ່ລັດກັບລຸ້ນເອື້ອຍເລາະຍ່າງສຳຫຼວດມາກະ ຢູ່ໝ່ອງນີ້ມັນກະເປັນຕານອນຢູ່ທຸກຄົນ ມັນເປັນຟີລແບບອິດຕາລີ ອິດຕາລີ ແຕ່ວ່າມັນກະບໍ່ຄ່ອຍມີຫຍັງຫຼາຍເທົ່າໂຊນໃຕ້ ມັນກະຈະໜ້າເບື່ອນິດໜຶ່ງ. ເພາະວ່າກະຊົງກະເຊົາກະມີຢູ່ໂຊນໃຕ້ ໃຫ້ຂຶ້ນຢູ່ໂຊນໃຕ້ປະມານນີ້. ແລະນີ້ທຸກຄົນ ມັນເປັນເມືອງທະເລ ກະຈະມີແບບຮ້ານອາຫານຊີຟູດຫຼາຍ ຄືເຮົາຮູ້ຫັ້ນແຫຼະ ຫວຽດນາມກະຂຶ້ນຊື່ເລື່ອງຫອຍ ເລື່ອງຊີຟູດກັນຢູ່ແລ້ວ. ພວກເຮົາສອງຄົນກະໃຊ້ເວລາເຕັມທີ່ຢູ່ໝ່ອງນີ້ ທັງເລາະ ຖ່າຍວິດີໂອ ແລ້ວກະຖ່າຍຮູບ. ຕອນນີ້ກະຕາເວັນກຳລັງແບບງາມທຸກຄົນ ປະມານ 5 ໂມງກວ່າໆ ພວກເຮົາກະຮູ້ສຶກວ່າໂອເຄເຕັມທີ່ ແລ້ວກະພໍກັນກັບຢູ່ແກຣນເວີແລ້ວ. ລັດກັບລຸ້ນເອື້ອຍກະເລີຍວ່າ ກຳລັງຈະໄປຂຶ້ນບັສເນາະ ຈາກແກຣນເວີເພື່ອໄປໂຊນກາງ ຫຼືວ່າໄນມາເກັດຂອງເຮົານັ້ນເອງ. ພໍ່ລຸງຂັບແກຣັບບອກວ່າ ເຈົ້າມາຂຶ້ນເບີນີ້ເດີ ຢູ່ນີ້ເດີ ຂຶ້ນລົດບັສຟຣີເນາະ ເພື່ອທີ່ຈະໄປໄນມາເກັດ. ຊຶ່ງຄົນຂັບໃຈດີແຮງທຸກຄົນ ເຮົາບອກວ່າ ເຮົາຊິໄປຟູກວກໄນມາເກັດເດີ ບອກເຮົາແດ່ເດີຕອນລົງ. ລາວກະແບບ ໂອເຄ ໂອເຄ ບໍ່ເປັນຫຍັງ ຂ້ອຍຈະບອກເຈົ້າ. ລາວແບບເວົ້າພາສາອັງກິດດີເລີຍທຸກຄົນ. ລັດບໍ່ໄດ້ເວົ້າພາສາຫວຽດນຳລາວເນາະ ແຕ່ວ່າເວົ້າພາສາອັງກິດ ນາງກະແບບໄນສ໌ອະ. ບໍ່ຮູ້ແຫຼະ ເຮົາມາຟູກວກ ເຮົາຮູ້ສຶກວ່າເຈີແຕ່ຄົນໄນສ໌ ແລ້ວກະອາດຈະເປັນແບບ ເປັນເມືອງທ່ອງທ່ຽວແດ່. ແລະອີກຢ່າງໜຶ່ງທີ່ລຸງຂັບແກຣັບບອກເຮົາກໍຄື ຢູ່ຟູກວກຈະບໍ່ຄ່ອຍມີປ້ອມຕຳຫຼວດ ຫຼືວ່າຕຳຫຼວດລັດຢູ່ແຄມທາງຄືເມືອງອື່ນໆ. ເພາະວ່າຢູ່ນີ້ໃຊ້ເປັນສະມາດຊິຕີ້ເນາະ ກໍຄືຈະໃຊ້ກ້ອງຈັບເວລາເຮົາຂັບລົດອີ່ຫຍັງຕ່າງໆ ຄວາມໄວເນາະ ຈະເປັນສະມາດຊິຕີ້. ກະໂອເຄ ເປັນເມືອງທີ່ແບບ ໂອເຄ ໜ້າມາທ່ຽວອີກຮອບ ແຕ່ວ່າບໍ່ແມ່ນໄວໆນີ້ເນາະ ອາດຈະເປັນແບບອີກ 3 4 5 ປີຂ້າງໜ້າ. ອັນນີ້ຄືໂຊນກາງທຸກຄົນ ເຮົາມາຮອດແລ້ວ. ນີ້ເຮົາກຳລັງຍ່າງລົງ ແລ້ວກະຈະໄປໄນມາເກັດກັນ. ເຊິ່ງວ່າຕະຫຼາດກາງຄືນນະ ຈະມີຢູ່ສອງບ່ອນທີ່ລາວບອກເຮົາ ກໍຄືຈະມີຟູກວກໄນມາເກັດ ສ່ວນຫຼາຍຈະເປັນນັກທ່ອງທ່ຽວມາ ແລ້ວກະມີອີກຕະຫຼາດກາງຄືນຕົວໜຶ່ງເນາະ ທີ່ເປັນແບບໂລໂຄ ແຕ່ລັດອະບໍ່ຮູ້ວ່າມັນຢູ່ໝ່ອງໃດ ລາວບອກວ່າໃກ້ກັນ. ແ ແຕ່ເຮົາກໍເລີຍແບບ ເອົາ งั้ນມາໂຕຂອງນັກທ່ອງທ່ຽວກໍແລ້ວກັນ. ເຊິ່ງເປົ້າໝາຍຫຼັກຂອງລັດກັບລຸ້ນເອື້ອຍກໍຄືຈະມາກິນເຫຼົ້າ ແລ້ວກໍອາຫານຫວຽດຊີຟູດຫັ້ນແຫຼະ. ແຕ່ວ່າລຸ້ນເອື້ອຍກໍບອກວ່າ ฉัນຂໍແວ່ຊື້ແບບໄຂ່ມຸກສາກ່ອນ ເພາະວ່າເມືອງນີ້ເປັນເມືອງທີ່ຂຶ້ນຊື່ເລື່ອງໄຂ່ມຸກ ກໍເລີຍຕ້ອງແບບຊື້ຕິດໄມ້ຕິດມືກັບກັນໄປ. ຕອນນີ້ເຮົາມາຢູ່ໃນແບບຕະຫຼາດກັນແລ້ວ ຄົນກໍຈະພຸ່ງຜ່ານຫຼາຍ ສ່ວນຫຼາຍເປັນແບບຟີລນັກທ່ອງທ່ຽວເກົາຫຼີກໍຫຼາຍທຸກຄົນ. ສັງເກດໄດ້ເລີຍວ່ານັກທ່ອງທ່ຽວທີ່ຫຼາຍເປັນອັນດັບໜຶ່ງກໍຄືເກົາຫຼີ ຮອງລົງມາກໍຈະເປັນ white people ຝຣັ່ງປະມານນີ້ ແລ້ວກະມີໄທນຳປົນເປກັນໄປທຸກຄົນ. ມາຮອດຫວຽດແນ່ນອນເຮົາຕ້ອງຄິດເຫັນຫອຍ ຊີຟູດ ເຫຼົ້າ ອີ່ຫຍັງທີ່ມັນແບບບົ່ງບອກເຖິງຄວາມເປັນຫວຽດນາມ. ພວກເຮົາກໍເລີຍວ່າພາກັນຍ່າງເລາະເບິ່ງຮ້ານກ່ອນຊະວ່າແບບ ຮ້ານໃດເປັນຕາແຊບກໍຈະເຂົ້າຮ້ານນັ້ນ. ເຮົາສອງຄົນກໍເລີຍເລືອກຮ້ານນີ້ທຸກຄົນ ເປັນຮ້ານແບບ ໜ້າຈະແຊບຫັ້ນແຫຼະ ເພາະວ່າກໍມີຄົນຫຼາຍ. ເອົາຈິງໆປະ ລົດຊາດມັນກໍໄດ້ຢູ່. ອັນນີ້ຄືເຫຼົ້າໄທຈົວໄກ່ເນາະ. ແຕ່ລັດອະບໍ່ຢາກແບບນຳສະເໜີຮ້ານນີ້ພໍປານໃດ ເພາະວ່າເຮົາອະຮູ້ສຶກເໝືອນແບບຖືກໂກງ ປະມານວ່າອັນອື່ນຂຽນລາຄາເບິດ ແຕ່ມີເມນູໜຶ່ງ ເມນູຫອຍ ຫອຍໃຫຍ່ໆອະ ເມນູຈານເນີ້ຍ ໂຕເນີ້ຍທຸກຄົນ ທີ່ບໍ່ໄດ້ຂຽນລາຄາ ແລ້ວນາງແບບ ເຮົາສັ່ງຈານໜຶ່ງ ແຕ່ນາງຕັກມາສອງໂຕໃຫ້ເຮົາ. ຊຶ່ງລັດອະເຄີຍຢູ່ຫວຽດມາກ່ອນ ແລ້ວເປັນຄົນທີ່ລະວັງທີ່ສຸດ ແຕ່ກໍຍັງໂດນຈົນໄດ້ ໂດນຖືກໂກງ ຟີລແບບຮູ້ສຶກວ່າຖືກໂກງອະ ເພາະວ່າມັນ overprice ນິດໜຶ່ງ. ແຕ່ກໍຈ່າຍໄປ ຍອມຈ່າຍ ບໍ່ເປັນຫຍັງ ແຕ່ແຄ່ມາຈົ່ມຕາມຫຼັງຫັ້ນແຫຼະທຸກຄົນ. ປະມານນັ້ນ. ດຽວຕອນນີ້ເຮົາກໍຕັດພາບມາທີ່ໂຮງແຮມ ແລ້ວລັດກໍມາປ່ຽນຊຸດ ເພື່ອຂຶ້ນໄປດາດຟ້າໂຮງແຮມກັນຈ້າ. ຕອນນີ້ລັດກໍພາທຸກຄົນຂຶ້ນມາດາດຟ້າຂອງທາງໂຮງແຮມກັນແລ້ວ ເພາະວ່າຢູ່ໂຊນໃຕ້ຂອງເຮົາຈະມີຈຸດພຸທຸກໆມື້ 3 ທຸ່ມກາງຄືນເດີ. ເຮົາກໍເລີຍວ່າ ໂອເຄ ມານັ່ງຈິບຄັອກເທວເບົາໆ ເພື່ອຖ້າເອົາຄອນເທັນຈຸດພຸກັນອີກແລ້ວຈ້າ. ຄືທ້ອງຟ້າຄືນນີ້ຄືແບບເປີດ ແລ້ວກໍສວຍງາມແຮງ. ອັນນີ້ກໍຄືລັດແບບຖ່າຍມາໄດ້ສ່ຳນີ້ທຸກຄົນ. ກໍປະມານນີ້ເດີ. ດຽວຂໍຕົວໄປນອນກ່ອນ ແລ້ວເຈີກັນມື້ອື່ນຈ້າ. Morning ທຸກຄົນ ກັບເຊົ້າວັນໃໝ່ ມື້ສຸດທ້າຍກັບການທ່ຽວຟູກວັກ. ມື້ນີ້ກໍຕາມເຄີຍ ກິນເຂົ້າເຊົ້າຂອງທາງໂຮງແຮມ ຂອງລັດແມ່ນເຂົ້າຈີ່ ແລ້ວກໍໄຂ່ຈຽວ ໄສ້ກອກ ສ່ວນຂອງລຸ້ນເອື້ອຍແມ່ນຊາລາເປົາ. ດຽວກ່ອນອອກໄປສະໜາມບິນ ເຮົາກໍຈະກິນເຂົ້າເຊົ້າ ແລ້ວກໍຈະໄປເລາະກິນກາເຟ ແລ້ວກໍຊາຍຫາດ ຖ່າຍຮູບ ເກັບວິດີໂອ ເກັບລາຍລະອຽດນິດໆໜ້ອຍໆກັນຈ້າ. ເອົາໃຫ້ຄຸ້ມ ມື້ຊິເມືອກັນ ເອົາໃຫ້ຄຸ້ມ ເອົາໃຫ້ຄຸ້ມ. ຕອນນີ້ເຮົາຈະພາທຸກຄົນລົງໄປຖ່າຍຮູບຊາຍຫາດແຄມທະເລຂອງຟູກວັກ ຊັນເຊັດທາວນັ້ນເອງ. ວິວຕອນນີ້ກະແບບມີຄວາມແດດ ມີຄວາມແບບຍັງເຊົ້າຢູ່ ບາງຄົນກະຍັງບໍ່ຕື່ນ ກະຄົນກະຈະໜ້ອຍທຸກຄົນ. ລັດກະເລີຍວ່າແບບ ໂອເຄ งั้ນເຮົາໄປຖ່າຍວິວຖ່າຍຮູບບັນຍາກາດກັນ ເກັບລາຍລະອຽດກັນຈັກໜ້ອຍ. ນີ້ກະຄືແບບກຳລັງລົງຍ່າງໄປຊາຍຫາດທຸກຄົນ ກະຮູ້ສຶກວ່າສະອາດໃດ໋ທຸກຄົນ. ປະມານວ່າເຂົາເຈົ້າທຳຄວາມສະອາດໄດ້ດີອະ ເຂົາເຈົ້າຈັດສັນດີ ຈະມີແບບຈ້າງຄົນມາເກັບທຳຄວາມສະອາດຢູ່ຕະຫຼອດເວລາ ຖືວ່າແບບຈັດສັນໄດ້ດີທຸກຄົນ. ນີ້ອາດຈະເປັນແບບມັນຍັງເຊົ້າແດ່ ກະເລີຍບໍ່ຄ່ອຍມີໃຜມາຫຼິ້ນນ້ຳ ມາເລາະແຄມທະເລ ມີແຕ່ແບບສອງສາມຄົນ ແລ້ວກະມີພວກເຮົາອີກສອງຄົນ. ນ້ຳທະເລຢູ່ໝ່ອງນີ້ກະບໍ່ໄດ້ເຖິງຂັ້ນວ່າໃສ ບໍ່ຄືເກາະທີ່ເຮົາຂີ່ກະເຊົ້າໄປນະທຸກຄົນ. ກະຄືວ່າແຫຼະເນາະ ມັນບໍ່ແມ່ນເກາະ ມັນເປັນແບບຊາຍຫາດ ກະເລີຍວ່າ ໂອເຄ ໄດ້ຢູ່ ເຮົາກະມາເກັບພາບບັນຍາກາດເລັກໆນ້ອຍໆ ເກັບວິວ ເກັບວິດີໂອ ກ່ອນຈະຈາກລາຊັນເຊັດທາວໄປ. ລັດຮູ້ສຶກວ່າລັດກະມັກເດ້ ມັກຟູກວັກ ມັກຊັນເຊັດທາວ ແຕ່ສຳລັບບາງຄົນກະມາແລ້ວກະອາດຈະບໍ່ມັກ ເພາະວ່າແບບ ບາງຕຶກມັນຄືຕຶກຮ້າງ ສ້າງໄວ້ບໍ່ໄດ້ມີໃຜມາຢູ່. ແຕ່ສຳລັບລັດອະ ລັດມັກທຸກຄົນ. ອັນນີ້ຄືວາບມາໜ້າໂຮງແຮມແລ້ວ ເຮົາຈະກຽມກັບບ້ານກັນແລ້ວ. ຕອນນີ້ເຮົາເກັບກະເປົາ ແລ້ວກະຂຶ້ນແກຣັບມາແລ້ວ ເດີນທາງອອກຈາກຊັນເຊັດທາວແລ້ວທຸກຄົນ ເພື່ອມຸ່ງໜ້າໄປແອພອດ. ທຣິບຊັນເຊັດທາວ ຫຼືວ່າຟູກວັກກະເປັນທຣິບທີ່ມີຄວາມປະທັບໃຈຫຼາຍທຸກຄົນ. ລັດກັບລຸ້ນເອື້ອຍມີຄວາມເຫັນຕົງກັນວ່າພວກເຮົາສອງຄົນມັກຟູກວັກ ແລ້ວກະຢາກກັບມາອີກ ບໍ່ຢາກໃຫ້ມັນເປັນບ່ອນທີ່ແບບນັກທ່ອງທ່ຽວລະເລີຍ ຫຼືວ່າຮ້າງ ກະຢາກໃຫ້ຮັກສາໄວ້ດົນໆຫັ້ນແຫຼະ. ແລະຕອນນີ້ພວກເຮົາສອງຄົນກະຮອດແອພອດແລ້ວ ດຽວຂໍກິນເຂົ້າທ່ຽງກ່ອນທີ່ຈະຂຶ້ນຍົນກັບກຸງເທບກັນນະທຸກຄົນ. ສຳລັບທຣິບຟູກວກກະເບິດພຽງເທົ່ານີ້ເດີທຸກຄົນ. ຂອບໃຈທີ່ຕິດຕາມກັນມາຈົນຮອດນີ້. ແລ້ວເຈີກັນໃໝ່ທຣິບໜ້າ ວິດີໂອໜ້າເດີ. ບາຍບາຍ.